ຫ້ເຊົາຝົນຕົກ ເຊົາຝົນຕົກບໍ່? ສອງສາມມື້ພຸ້ນ. ແລ້ວກໍຊື້ໄມ້ ແລ້ວຊື້ທີ່ມັນບໍ່ພຸ ມັນບໍ່ແພງດອກ. ສະບາຍດີເດີຈ້າ ສະບາຍດີປ້າລຸງທຸກຄົນເດີ. ສະບາຍດີພີ່ນ້ອງ. ສະບາຍດີແລ້ວ ສະບາຍດີ. ເຮັດໃຫ້ຄຸນລູກເພິ່ນກ່ອນ. ເຂົາເອີ້ນອີ່ຫຍັງເກາະ? ເຮັດກັນ ຕະກ້າ. ເຮັດທາງອັນ ໃຫ້ເພິ່ນຂົນໝາກພິກລົງ ໃຫ້ອັນອີຄິງມີວຽກປະຈຳວັນແຕ່ເຊົ້າໆ ຫົດໝາກພິກເຮືອນບ່າວຕ້ອຍກ່ອນພີ່ນ້ອງເອີຍ. ໄດ້ພິກອັນ ຊິມາທ່ຽວເອົາເທື່ອລະສາມຖັງ ສາມຖັງ ເປັນກະສອບກໍມີປ້າລຸງ. ເຮັດແລ້ວເບິດແລ້ວ ເຮັດເບິດໄປນີ້ກໍເປັນຊົ່ວໂມງພຸ້ນໄດ໋ນີ້ 2 ຊົ່ວໂມງ 3 ຊົ່ວໂມງ ຈົນບ່າຍລະ. ເອົາດີໆເດີແມ່ເດີ ເອົາໃຫ້ແນ່ນະ. ໃຫ້ລອງວາງດູ ວາງດູ. ວ່າຊັ້ນນະ ຫງາຍຫຼັງເລີຍເດ້. ມາວາງ ຄວາມຕາມທາງກໍແລ້ວເລີຍໄດ໋ນີ້. ມັນຕ້ອງອັນນັ້ນ. ມັນພໍດີບໍ່ນີ້ ມັນຊິບໍ່ໜັກເຮົາບໍ່ຫັ້ນລະ? ຖ້າໄປຮອດລະ ຖ້າໄດ້ຮອດເຄິ່ງທາງແລ້ວກະ ຫ້ວຍ ເຫ່ຍນີ້ກະຊິໄດ້ເກັບແຫຼະ. ເບິ່ງເດີ ເຊື່ອໝັ້ນວ່າຢູ່ແນ່ນອນ. ນີ້ເດີ. ແປັບໜຶ່ງລູກ ແມ່ເຮັດໃຫ້ກິນແລ້ວກ່ອນລູກ. ດຽວຕອນແລງກໍຊິມາເອົາອີກດອກ ຖ້າວ່າງ ຖ້າລົດວ່າງເດ້. ຖ້າວ່າງມາເອົາ. ບໍ່ວ່າງແລ້ວບໍ່ໄດ້ມາ. ບໍ່ວ່າງ. ບໍ່ຮັກບໍ່ແມ່ ເຮົາເບິ່ງແຕ່ນ້ຳໜັກດິນແລ້ວກໍພໍແຮງແລ້ວ. ເບິ່ງເດີ ມັນນ້ອຍ ຖັງນີ້ມັນນ້ອຍໂພດເນາະ. ຍູ້ໄປພຸ້ນ ຍູ້ໄປພຸ້ນ ຍູ້ນີ້ ຍູ້ນີ້ໄປ. ອ້າວ. ຍູ້ດ້ານນີ້. ບໍ່ຮັກບໍ່ ຄ່ອຍໆເດີ. ໂອເຄບໍ່? ອ້າວ ອ້າວ ບາດນີ້ເບິ່ງເດີປ້າລຸງເດີ ຊິບໍ່ຕີລັງກາບໍ່? ຊິບໍ່ຖ່າຍໃຫ້ປ້າລຸງຕີລັງກາບໍ່? ເຈົ້າບໍ່ເຫັນບໍ່? ພວກວຽດເຂົາເຮັດນະ. ເຫັນ ເຫັນ. ນີ້ກໍຫາຍໃສ່ໄມ້ເດ້. ຫາຍໃສ່ໄມ້ບໍ່? ເອົາຕົວນີ້. ໂອ້ ທົນທານຢູ່ດອກນີ້. ມັດບາດນີ້. ເອົາເມືອປະໄວ້ ເຮົາຊິປະໄວ້ແຖວຊຸ່ມໆດອກ. ເລີຍຕອກແຕກຫັ້ນ ໝ່ອງເດີນຫັ້ນ. ໝ່ອງເດີນເລີຍແມ່ນບໍ່? ຈະໄວ້ໝ່ອງຊຸ່ມໆຫຍັງ. ບໍ່ ບໍ່ ຕ້ອງໃຫ້ມັນຖືກແສງແດດໄດ້ໜ້າຝົນຫັ້ນໄດ໋. ບໍ່ ບໍ່ນັ້ນມັນກໍເປື່ອຍ. ອັນນີ້ຖືກແສງແດດ. ແສງແດດ ໃຫ້ມັນແດດໂລດ. ມັກແດດໆ ເປັນບໍ່? ໝາກພິກເນາະ ມັນມັກແດດໆ ຮ້ອນໆ ເຜັດໆ ເນາະ. ແປັບໜຶ່ງລູກ ແປັບໜຶ່ງ. ມາກໍຫິວເຂົ້າ. ຈັກໜ້ອຍຈະກິນ ຈັກໜ້ອຍຈະກິນ ແລ້ວແມ່ກໍແລ້ວເລີຍນີ້. ມັນຄວນຢູ່ລ້າໆ ເຮົາມີໝາກພິກເກັບ. ມັນສຸກກໍບໍ່ໄດ້ເສຍຫາຍລູກ. ໄປຕາກແຫ້ງກໍໄດ້. ຕາກແຫ້ງໄວ້ກິນ. ໃຜມາຖາມຊື້ກໍຂາຍ. ຂາຍເນາະ. ໜ້າຝົນນີ້ພິກກໍແພງ ຜັກຫອມກໍແພງ. ຫອມກໍແພງເນາະ. ງາມຢູ່ເດ້ໃບກະ ແຕ່ບາງອັນກະຫ່ຽວ. ແຕ່ແມ່ດູແລມັນບໍ່ໄດ້ເປັນອັນນີ້ແລ້ວ ມັນບໍ່ມີເວລາ. ຢູ່ເຮືອນຫັ້ນເດ້ ຝົນຕົກໃສ່ ມັນຂຽວແບບນີ້ແຫຼະ ຂຽວແລ້ວກໍເປັນໝາກ. ໄວ້ໝ່ອງເດີນ ໝ່ອງແມ່ເກັບໄມ້ເອົາອອກຫັ້ນ. ໄປໝ່ອງນັ້ນແລ້ວ. ດຽວເຮົາຊິໄວ້ ໄປລຽງໝ່ອງນັ້ນແລ້ວ. ດຽວເຮົາຊິໄວ້ໝ່ອງນັ້ນ. ລຽງກໍບໍ່ແມ່ນວ່າຊິລຽງກັນຕີກັນແບບນີ້ໄດ໋ ຢູ່ຫ່າງກໍໄດ້. ຫ່າງກັນບໍ່? ຢູ່ຫ່າງລະດັບເປັນສອກພຸ້ນ. ເພາະວ່າຢ້ານຮາກມັນນັ້ນນະເນາະ. ມັນເປັນຢ້ານຮາກແລ້ວ ມັນແຕກກິ່ງແຕກງ່າ ມັນງຳກັນລູກ. ງຳກັນແມ່ນບໍ່? ແລ້ວເຮົາກໍຢ້ານຮາກມັນທະລຸອອກມາ. ຮາກມັນຢາກທະລຸກໍຢ່າດອກ. ມັນຊິຮາກ ບໍ່ໄດ້ກ່ຽວກັບຮາກດອກ. ມັນຈະແຍ່ງອາຫານກັນ. ມັນຈະແຍ່ງອາຫານກັນ ແຍ່ງແສງແດດ. ນີ້ແມ່ຮາກກໍເລີ່ມມາປູກໃໝ່ເລີຍເດີ. ຖ້າແສງ ຕ້ອງການແສງແດດເນາະ ຕົ້ນໝາກພິກ. ແສງແດດແລ້ວ. ການແສງແດດ ຕ້ອງການຄວາມເຜັດຄວາມຮ້ອນ. ຄືບໍ່ເຫັນແມ່ ບໍ່ຄື ໄປ ເອົາໃຫ້ດີໄດ໋ ວ່າຊັ້ນເນາະ. ໄໝ ເຂົາຊິບໍ່ຫົວຄວັນເຮົາບໍ່? ເອົາ ເຂົາຈະຫົວຄວັນກໍຫົວຄວັນແຫຼະ. ຊິຫົວຄວັນຄືກັນຄົນໝາກພິກ. ບໍ່ ຖ້າມັນພາດແມ່. ເຮົາກໍເຮັດພາດແຫຼະເນາະ. ເຮົາກໍຊິຄ່ອຍໆເມືອ ຊິຄ່ອຍຂັບລົດເມືອ. ບໍ່ໄດ້ວ່າແມ່ຊິເຮັດທັງແບບນີ້ໃຫ້ເຈົ້າບໍ່? ບໍ່ນັ້ນຈະເມືອໄດ້ເປັນ ຍັງບໍ່ ປົກກະຕິກໍຕ້ອງຢູ່ລໍ້ ເຈົ້າວ່າລໍ້ມັນໜັກ. ໜັກແລ້ວ ເຮົາປວດແອວບາດນີ້ ມາສຸກ ມາສຸກແລ້ວກໍລົງຄ້ອຍຂຶ້ນໂນນອີກ. ລໍ້ມັນບໍ່ໜັກ. ຖ້າລໍ້ເບົາ ຖ້າລໍ້ເບົາໆຍັງວ່າຢູ່. ເຮົາຢາກໄດ້ລໍ້ນ້ອຍໆຫັ້ນນະແມ່ ພໍດີ ພໍດີນະ. ເອີ ລໍ້ສອງຕີນນັ້ນລະຈຶ່ງບະ ມັນຈຶ່ງເບົາ. ລໍ້ຍູ້ຫັ້ນ ລໍ້ຍູ້ ລໍ້ຕີນດຽວຫັ້ນ. ຍົກເອົາຕອນແລງຂຶ້ນມາເອົາ ທ່ຽວຂຶ້ນມາເອົາ. ວ່າເອົາ ໂຕເປັນໝາກອັນນີ້ ໂຕອັນ ໂຕສັ້ນຕ່ຳ ອັນໂຕອັນ ໃສ່ຕຸກນ້ຳໜໍ່ໄມ້ແມ່ຕ້ອງຕໍ່ ຕໍ່ຂຶ້ນອີກບໍ່? ຕໍ່ໄມ້ຂຶ້ນອີກແມ່ນບໍ່? ຕໍ່ໄມ້ອ້ອມຂຶ້ນອີກ ແລ້ວເອົາຂີ້ດິນໃສ່ອີກ. ແລ້ວໂຕຕ່ຳ ອັນນີ້ມັນສູງແລ້ວ ຂີ້ດິນນະພໍດີກັບມັນແລ້ວ. ມີແຕ່ວ່າຖ້າດິນບົກກໍໃສ່ເຕີມໜ້ອຍດຽວ. ມີແຕ່ວ່າ ຖ້າມັນອອກດອກນ້ອຍ ມັນຈະຊື້ປຸ໋ຍເລັ່ງໝາກເລັ່ງດອກ. ຄີນ ເອົາໄມ້ຄີນນະຄີນ. ເອີ ໂອເຄ ບັດນີ້ ຄ່ອຍໆຈີ້ມ ບໍ່ໃຫ້ມັນຖືກຮາກມັນໃດ. ເພາະວ່າມັນມີຮູຢູ່ໃນນີ້ນະ ໄມ້ກົມໆນີ້ ຈີ້ມໆ ແທງ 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 ແທງເລີຍແມ່ນບໍ່? ຈຸບໆ ຈຸບເລີຍເນາະ. ໃສ່ຝຸ່ນ ຖ້າໃສ່ຝຸ່ນເມັດນັ້ນ ເອົາໄປ ຈີ້ມໆ ທາງເທິງບໍ່? ໃສ່ຈື່ໄວ້ ຖ້າສົມມຸດວ່າປະໃຫ້ມັນລະລາຍໃນນ້ຳແລ້ວຫົດແລ້ວ ກໍສະບາຍໄປໜຶ່ງ. ອັນນັ້ນກໍໄດ້ເຮົາ ເພາະວ່າມັນຊິດີສຳລັບຕົ້ນໝາກພິກ. ຖ້າຈະເອົາເມັດມາໃສ່ແລ້ວ ບັດນີ້ເທື່ອເຈົ້າລືມຫົດ ມັນພັດອັນນັ້ນເນາະ. ມັນຊິໄປທຳລາຍຕົ້ນໝາກພິກ ມັນຊິກິນໝາກພິກ. ມັນຊິກັດ. ເປື່ອຍ. ຖ້າເຮົາປະໃຫ້ມັນແຊ່ ໃຫ້ມັນລະລາຍນ້ຳໃນປຸ໋ຍນະກ່ອນ ແລ້ວຈຶ່ງມາຫົດ. ເພາະມັນ ເຮົາຊິໄດ້ຫົດທັງດອກມັນນຳ ໃຫ້ມັນຈັບເດ້. ໃຫ້ຈື່ໄວ້ ການປູກອັນ ຕົ້ນ ແຕ່ກ່ອນ ແຕ່ກ່ອນໝາກພິກນີ້ ເບິ່ງ ເບິ່ງນະ ຕອນ ເບິ່ງເດີ ແມ່ສ້າງ ຕວດສອບຄວາມປອດໄພບໍ່ລະ? ໄປເຄິ່ງທາງແລ້ວຕີລັງກາ. ນະ ມັນຊິເທົ່າທຽມກັນຢູ່ດອກ. ເອົາໃຫ້ແນ່ໆນະ ມື້ນັ້ນລູກເສຍທ່ານະ. ອ້າວ ບັດນີ້ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮັດຕະກ້າອັນໃສ່ໝາກພິກສາມຈຸດ ເອົາລົງເມືອໄວ້ເຮືອນ ເຮັດເປັນກິດຈະກຳທຸກຕອນເຊົ້າ ຕອນແລງ ຕອນທ່ຽງ. ເພາະວ່ານ້ຳທາງນີ້ມັນຢາກອຶດ ນ້ຳທາງນີ້ຢາກອຶດນີ້ ສະດວກຢູ່ນະ ເອົາອາໄສນ້ຳຝົນຫົດ. ແມ່ນ. ຖ້າຕົກແລ້ງມາພັດເຮົາປູກຝັງຫຍັງຫຼາຍບໍ່ໄດ້. ແມ່ນ. ນ້ຳປະປານີ້ ມັນມາເປັນບາງຊ່ວງແມ່ນບໍ່ແມ່? ນ້ຳ ມັນບາງຊ່ວງບໍ່ມານີ້ ເຮົາຊິບໍ່ໄດ້ນ້ຳແລ້ວແຫຼະ. ບໍ່ໄດ້ນ້ຳໃຊ້ ບໍ່ໄດ້ນ້ຳອາບ ມີແຕ່ຊິເປັ່ງໄວ້ ທໍລະມານ. ທໍລະມານເຫຼືອເກີນ. ເຈັບປວດລວດຮ້າວ. ໃຊ້ນ້ຳມັນ ໃຊ້ນ້ຳປະປາບາດນີ້. ກຳທັງນ້ຳບາດານພັດ ແພງບາດ ແພງແລ້ວ ມັນເລິກ. ໃສ່ຄວາມເລິກພຸ້ນລະ. ອ້າວ ເອົາຄວາມຜ່ອນໃຈໄດ໋ ວ່າຊັ້ນ ເຮົາໄດ້ບັດທ້າຍແນ່ນອນ. ເອົ້າ ສຳລັບຄລິບນີ້ຄິງກໍຂໍລາໄປກ່ອນເດີຈ້າ. ບາຍບາຍ ຝາກກົດໄລ ກົດແຊ ກົດ Subscribe ໃຫ້ເດີ ຝາກເປັນກຳລັງໃຈໃຫ້ຄິງ. ເຫັນ ເຫັນ. ມັນແຮງຫຼາຍກວ່ານີ້ອີກເລີຍ. ເຮັດຕະຫຼາດນ້ອຍ ຂາຍອັນເຂົ້າຕົ້ມເຂົ້າໜົມ ຜັດມົງຜັດໝີ່ ເຮັດຫອຍຕຳ ພຸ້ງພວຍ ຫຼາຍຢ່າງ. ໄປກ່ອນເດີຈ້າ ບາຍບາຍ.